ສະບາຍດີເດີທຸກຄົນ ສະບາຍດີ FC ສະບາຍດີທ່ານຜູ້ຊົມທຸກຄົນເນາະ. ອັນເຮົາຜ່ານມາເຫັນປະຕູໂຂງ ສະໜາມກິລາເມືອງວິລະບູລີ ເຊິ່ງເປັນປະຕູໂຂງເຂົ້າເດີ່ນກິລາກະແມ່ນ. ອັນນີ້ເພິ່ນທຳແຕ່ງານອັນນະ ງານມະຫະກຳຜູ້ໄທຄືນຖິ່ນເນາະ ແຕ່ວັນທີ 11 13 ທັນວາ 2024 ເນາະ. ພໍດີເຮົາກະມາເກັບເອົາບັນຍາກາດຍ້ອນຫຼັງເນາະ ເສຍດາຍແຕ່ບໍ່ໄດ້ມາ ກະເລີຍມາເກັບພາບເປັນໄມ້ໄຜ່ ເພິ່ນມາເຮັດເປັນຮູບຊົງຄ້າຍໆແຄນເນາະທຸກຄົນເນາະ. ເປັນວິວັດທະນະກຳ ຫຼືວ່າການສ້າງດ້ວຍໄມ້ໄຜ່. ຟັງສຽງຈັກຈັ່ນໄປພ້ອມທ່ານຜູ້ຊົມ. ໂອ້ຍ ມັນຍ້ອນແສງ ບໍ່ໄດ້ເຫັນປານໃດ. ໂອເຄ ທາງພຸ້ນກະຊິເປັນຕູບ ເຂົາເຈົ້າບໍ່ໄດ້ມ້າງເລີຍ ເຂົາເຈົ້າເກັບໄວ້ ຄົບຮອບປີໜ້າເຂົາເຈົ້າອາດຊິຈັດອີກ. ຟັງສຽງຈັກຈັ່ນນຳກັນທຸກຄົນ. ສຽງຈັກຈັ່ນ ໃສລະໂຕມັນຢູ່ໃສ? ໃສລະໂຕຈັກຈັ່ນ? ໂຕດຽວສອງໂຕນັ້ນແຫຼະ ແຕ່ມັນສຽງດັງ. ເກັບພາບໃຫ້ເບິ່ງຍ້ອນຫຼັງ ເພາະວ່າເພິ່ນຈັດໄປແລ້ວ ງານກະດາຍ. ປູ້ ທາງໃນເພິ່ນຊິເປັນຕູບ ແຕ່ລະຕູບ ເປັນຕູບເປັນຟາມໄຊ ປະໄວ້ ເພິ່ນບໍ່ໄດ້ຮື້ເນາະ ແຕ່ບໍ່ໄດ້ຍ່າງເຂົ້າໄປ ມັນແດດ. ໂອເຄ ດຽວກັບແຫຼະບາດ ມາແຕ່ທຸລະໜ້ອຍໜຶ່ງພີ່ນ້ອງເອີຍ ມາແຕ່ທຸລະ ມາແຕ່ທະນາຄານເນາະ ທະນາຄານເພິ່ນນັດໄປເອົາອັນບັດ ATM ກະເລີຍເຫັນຜ່ານມາ ກະເລີຍຖ່າຍເອົາບັນຍາກາດມາໃຫ້ເບິ່ງນຳກັນ. ໂອເຄທຸກຄົນ. ເຖິງງານເພິ່ນຈັດແຕ່ພຸ້ນແຫຼະພີ່ນ້ອງເອີຍ ແຕ່ເດືອນທັນວາພຸ້ນ. ເກັບພາບມາໃຫ້ເບິ່ງໜ້ອຍໜຶ່ງເນາະ. ໂອເຄເດີທຸກຄົນ.